60. 60 ອັນດຽວນີ້ກໍເບິດ 60 ແລ້ວ ຍັງອີກ 40 ບາດນີ້ ເອົາຫຍັງ? ອີກ 40 ພັນ ເອົາເປັນພວກຂະໜົມກໍໄດ້ ລາວວ່າຊິໄປຢາຍໃຫ້ອັນເດັກນ້ອຍເນາະ ກົດລົງມາເລີຍ. ພີ່ນ້ອງເນາະ ຮ້ານຄ້ານ້ອງໝວຍມື້ນີ້ ຮ້ອນເນາະ ເຮືອນລາວເນາະ ເພາະວ່າມັນຕ່ຳ ສັງກະສີຕ່ຳແລ້ວ ມັນກໍເຮັດໃຫ້ມັນຮ້ອນເນາະ. ມາ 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 ຈັດມາ ຈັດມາ ມື້ນີ້ພີ່ນ້ອງເອີຍເນາະ ເໝົາຊ່ອຍ ອັນນ້ອຍຄອຍ ອັດໄວ້ຊື່. ໂອ້ ເຂົາເປີດໄວ້ຕິ. ເອີ ເຮົາເອົາອັນນັ້ນມາໂຕ່ງໄວ້ບໍ່ໄດ້ບໍ່ລູກ? ເອົາແບບວ່າ ອຸ້ຍ ໂອ້ຍ ເອົ້າ ເຈົ້າເຮັດອີ່ໃດມັນແຫ້ງ? ນີ້ເຮົາເປີດອັນນີ້ມັນກໍແຫ້ງ. ອໍ ຕ້ອງເປີດໂຕນີ້. ເນາະ ໂອເຄ ພີ່ນ້ອງເອີຍເນາະ ທາງບ່າວຈັນກະໄດ້ຕັດພາບບັນຍາກາດເນາະ ມາທາງພີ້ອີກຄືເກົ່າ ພີ່ນ້ອງເອີຍ ມື້ນີ້ເນາະ ຍັງຈື່ຈຳບ້ານຫຼັງນີ້ໄດ້ຢູ່ເນາະ ພີ່ນ້ອງເນາະ. ທາງບ່າວຈັນເຂົ້າມາມື້ກ່ອນ ມາມອບເຄື່ອງຢູ່ຂອງກິນເນາະ ເບື້ອງຕົ້ນໃຫ້ທາງຄອບຄົວຂອງນ້ອງໝວຍ ພີ່ນ້ອງເອີຍ ເປັນນ້ອງທີ່ຊິເອີ້ນວ່າສາວງາມປະຈຳໝູ່ບ້ານກະແມ່ນວ່າຊັ້ນຊະ ພີ່ນ້ອງເອີຍເນາະ. ທາງບ່າວຈັນມື້ນີ້ຕັດພາບເຂົ້າມາທຳຄວາມຮູ້ຈັກກັບນ້ອງເພີ່ມເຕີມອີກກ່ອນ ເພາະວ່າມື້ນັ້ນເນາະ ເພິ່ນຢູ່ກັນຫຼາຍຄົນ ກະສຳພາດອີ່ຫຍັງຍັງບໍ່ຄ່ອຍຮູ້ລະອຽດປານໃດວ່າຊັ້ນຊະ ພີ່ນ້ອງເອີຍເນາະ. ມື້ນີ້ເນາະ ຂໍອະນຸຍາດກ່ອນເນາະ ເພິ່ນຢູ່ເຮືອນຢູ່ບໍ່ເດ້ມື້ນີ້ ພີ່ນ້ອງເອີຍ. ມາມື້ກ່ອນກໍບໍ່ພົບບໍ່ພໍ້ນ້ອງເພິ່ນເນາະ. ໂອ້ຍ ຢູ່ພໍດີມື້ນີ້ ພີ່ນ້ອງເອີຍເນາະ. ໂອ້ ຄົນງາມນີ້ຫາໂຕຍາກຂະໜາດ ພີ່ນ້ອງເອີຍເນາະ. ເນາະ ສະບາຍດີເດີເນາະ. ສະບາຍດີ. ມື້ວານນີ້ໄປໃສ ມື້ວານນີ້? ໄປບ້ານດົງ. ໂອ້ ພີ່ນ້ອງເອີຍເນາະ ບ່າວຈັນມາຫາມື້ວານນີ້ກະບໍ່ພົບບໍ່ພໍ້ນ້ອງເພິ່ນ ກະເລີຍບໍ່ໄດ້ຖ່າຍທຳໃຫ້ພີ່ນ້ອງເບິ່ງເນາະ. ຂໍອະນຸຍາດອັນຟັງສຽງນ້ອງເພິ່ນດັງໆແດ່. ຮ້ອນເນາະ. ໂດຍ. ເພິ່ນຢູ່ເຮືອນເກືອໄຫຼໄຄຍ້ອຍ ພີ່ນ້ອງເອີຍ ນ້ອງເພິ່ນມື້ນີ້. ເຮັດຫຍັງຢູ່ມື້ນີ້? ບໍ່ໄດ້ເຮັດຫຍັງ ຢູ່ເຮືອນ. ຢູ່ເຮືອນຊື່ໆມື້ນີ້ເນາະ. ໂດຍ. ວຽກບ້ານເຮືອນແລ້ວເບິດແລ້ວບໍ່? ຍັງ. ຕຳເຂົ້າຕຳນ້ຳ ຕຳແລ້ວ? ເຂົ້າບໍ່ໄດ້ຕຳແລ້ວ. ມີເຂົ້າອັນສານເອົາໃຫ້ມື້ກ່ອນຍັງບໍ່ທັນເບິດ. ໂດຍ. ກໍເລີຍບໍ່ໄດ້ຕຳເນາະ. ຜູ້ທາງແມ່ເພິ່ນກັບພີ່ນ້ອງເອີຍເນາະ. ໂທ້ ເພິ່ນກຳລັງທ້ອນໂຮມເຂົ້າ. ໂອ້ຍ ກະໂຕກລາວກໍຂາດແທ້ນີ້ ພີ່ນ້ອງເອີຍເນາະ. ກະໂຕກ ອີ່ຫຍັງກໍ ກະຕົ້ງກະລົງເພິ່ນເອີ້ນເນາະ. ບ້ານເຈົ້າເອີ້ນອີ່ຫຍັງອັນນີ້? ດອງ. ດົ້ງ. ດອງ. ດອງ. ບ້ານຂ້ອຍເອີ້ນກະດົ້ງ. ຄ້າຍໆກັນຢູ່ເນາະ. ໂດຍ. ຄ້າຍໆກັນຢູ່ ພີ່ນ້ອງເອີຍ. ເອົາ ມື້ນີ້ໄດ້ມີໂອກາດເຂົ້າມາໝູ່ບ້ານນີ້ອີກລອບໜຶ່ງ ກະຖືໂອກາດມາຣີວິວບ້ານ ແລ້ວກະມາທຳຄວາມຮູ້ຈັກກັບນ້ອງອີກຕື່ມກ່ອນເນາະ. ໂດຍ. ນ້ອງໝວຍ ພີ່ນ້ອງເອີຍເນາະ. ເຂົ້າຫຼາຍອີ່ຫຼີຊັ້ນນີ້ເນາະ. ມື້ກ່ອນຍັງບໍ່ທັນໄດ້ຂຶ້ນເບິ່ງເທິງເຮືອນ ມື້ນີ້ຂໍອະນຸຍາດຂຶ້ນຣີວິວເຮືອນໃຫ້ເບິ່ງແດ່ເນາະ. ໂດຍ. ໄປເນາະ. ຢູ່ກັບໃຜມື້ນີ້? ແມ່ນະບາ. ມີແມ່. ເຮືອນລາວກໍຕ່ຳໆ ຮ້ອນໆເດ້ພີ່ນ້ອງເອີຍເນາະ. ໂອ້ ຮຶບ ໃສ ໂອ້ ຂໍອະນຸຍາດເດີເນາະ ຂໍອະນຸຍາດຂຶ້ນທາງເຮືອນນີ້ເດີ. ນີ້ແມ່ເພິ່ນ ພີ່ນ້ອງເອີຍເນາະ. ເນາະ ໂອ້ຍ ໄດ້ມີໂອກາດຂຶ້ນມາເທິງເຮືອນຂອງອີ່ຫຼ້າເພິ່ນມື້ນີ້ເນາະ. ມາອັນ ໂອ້ຍ ບໍ່ແມ່ນແຕ່ເທິງເຮືອນເດ້ນີ້ ພີ່ນ້ອງເອີຍ ມາຮ້ານຄ້າເນາະ ເພິ່ນເອີ້ນເນາະ ຮ້ານຄ້າພາຍໃນເຮືອນ. ທັງທີ່ ສະບາຍດີເດີ ອັນເອື້ອຍເນາະ ສະບາຍດີທັງແມ່ນ້ອງໝວຍເນາະ ສະບາຍດີເດີ ທາງນັ້ນ ພີ່ນ້ອງເອີຍ. ອັນນີ້ນ້ອງເຈົ້າບໍ່? ໂດຍ. ໂອ້ ຜູ້ອັນລູກຫຼ້າບໍ່ຜູ້ນີ້? ແມ່ເພິ່ນກະເປັນຜູ້ສາວເດີພີ່ນ້ອງເນາະ ເປັນສາວລູກຈັກຄົນເກາະເອື້ອຍ? ຫ້າ. ສາວລູກຫ້າວ່າຊັ້ນຊະ ສາວລູກຫ້າ ຍັງສະຫງ່າຢູ່ພີ່ນ້ອງເອີຍເນາະ ງາມໄດ້ແມ່ວ່າຊັ້ນຊະ. ອັນນີ້ມີໂອກາດໄດ້ຂຶ້ນມາເບິ່ງຮ້ານຄ້າເພິ່ນກ່ອນພີ່ນ້ອງເອີຍ. ນ້ອງໝວຍ ອັນນີ້ຮ້ານຄ້າແມ່ເຈົ້າບໍ່ ຫຼືວ່າຮ້ານຄ້າເຈົ້າ? ຮ້ານຄ້າແມ່. ຮ້ານຄ້າແມ່. ກາງຄືນມາພາກັນນອນຢູ່ໃສນີ້? ນອນຢູ່ໃສກາງຄືນມາ? ແມ່ນີ້ ນອນຢູ່ນີ້ແຫຼະ. ຂ້ອຍນອນຢູ່ເຮືອນລາວບ່າວ. ອໍ ເຈົ້າໄປນອນຢູ່ເຮືອນລາວບ່າວພຸ້ນ. ນຶກວ່ານອນຢູ່ນຳກັນນີ້. ບໍ່ແມ່ນເນາະ. ໂດຍ. ພີ່ນ້ອງເອີຍເນາະ ອັນວ່ານ້ອງເພິ່ນຍັງ ເພາະວ່າເປັນຄອບຄົວໃຫຍ່ແດ່ເນາະ ແມ່ເພິ່ນກໍຕ້ອງນອນກັບນ້ອງໆ ແລ້ວກໍຕ້ອງໄປນອນຢູ່ເຮືອນລາວບ່າວພຸ້ນເຈົ້າເນາະ. ໂດຍ. ເຮືອນລາວບ່າວຢູ່ໃສ? ຫຼັງນີ້ເດ້. ຫຼັງນີ້ບໍ່? ໂດຍ. ເພິ່ນຢູ່ຈັກຄົນເຮືອນລາວບ່າວເຈົ້າ? ສິບເອັດ. ເຈັດ. ປະມານເຈັດຄົນເນາະ. ໄປຢູ່ນຳເພິ່ນ ເພິ່ນບໍ່ຮ້າຍບໍ່? ຢູ່ເພິ່ນນອນຫຼາຍຄົນນີ້ເດ້. ບໍ່ໄດ້ຮ້າຍ. ບໍ່ຮ້າຍເນາະ. ສ່ວນຫຼາຍເຈົ້າອອກໄປຕະຫຼາດອັນບ້ານດົງພຸ້ນໄປຫຍັງ? ໄປຫາຊື້ຫຍັງ? ບໍ່ໄດ້ໄປຊື້ຫຍັງ ໄປຫຼິ້ນ ໄປຫຼິ້ນນຳບ່າວມັນ. ອໍ ໄປຫຼິ້ນນຳອ້າຍຄົນໄທເພິ່ນ. ມື້ນີ້ລາວເມືອເດ້. ອໍ ໄດ້ຫຍັງໄປຕ້ອນເພິ່ນ ເພິ່ນເມືອ? ບໍ່ມີຫຍັງ. ບໍ່ມີຫຍັງ. ແລ້ວກັນພີ່ນ້ອງ ລາວວ່າມີຜັກ ມີຫຍ້າ ມີຕອງ ອັນ ເອົາຝາກເພິ່ນເມືອ ໝາກກົງໝາກກ້ວຍ ບໍ່ມີບໍ່? ບໍ່ມີ. ເອົ້າ ເຈົ້າບໍ່ໄດ້ເຮັດສວນກ້ວຍບໍ່? ບໍ່. ເຮັດໄຮ່ເດ້ ເຮັດຢູ່ບໍ່? ເຮັດ. ໄກບໍ່ໄຮ່ເຈົ້າ? ໄກໄດ໋. ປະມານຈັກກະສອບໄຮ່ເຈົ້າແຕ່ລະປີ? ເຂົ້າ. ບໍ່ຮູ້. ບໍ່ ອັນແມ່ ເຂົ້າເຈົ້າໄດ້ຈັກເປົາ? ໄດ້ຫ້າສອບ ຫົກສອບ. ເຮັດຫຼາຍກະບໍ່ໄດ້. ຫຍ້າມັນຮົກ ເນາະ ຫຍ້າມັນຮົກ ມັນບໍ່ອອກໝາກປານໃດເນາະ. ພີ່ນ້ອງເອີຍເນາະ ຮ້ານນ້ອຍຄອຍລູກຄ້າແຫຼະຊັ້ນອັນນີ້ເນາະ ເປັນໝ່ອງນອນກະແມ່ນ ເປັນຮ້ານຄ້າກະແມ່ນ. ເບິດນີ້ງົບປະມານເທົ່າໃດນີ້ແມ່? ຂໍຖາມແດ່ນີ້ ອັນນັ້ນທຶນມັນນີ້. ໄດ້ແລ້ວ ລ້ານຫ້າ. ລ້ານຫ້າເບິດນີ້. ວ້າ ຮ້ານນ້ອຍລາວພີ່ນ້ອງເອີຍ ສົມ ເບິ່ງ ບ່າວຈັນປະເມີນເບິ່ງກ່ອນເນາະ ປະເມີນດ້ວຍສາຍຕາ. ໂອ້ຍ ກວ່າຢູ່ດອກລ້ານຫ້າອັນນີ້ເນາະ ປະມານ 2 ລ້ານກວ່າພຸ້ນແຫຼະນີ້ພີ່ນ້ອງເອີຍເນາະ. ອັນນ້ຳຕຸກນີ້ແມ່ນຫຍັງນີ້ ອັນເອື້ອຍ? ນີ້ບໍ່? ເຫຼົ້າຂາວ. ເຫຼົ້າຂາວ. ສະເພາະເຫຼົ້າຂາວນີ້ກໍເບິດຫຼາຍເຕີບແລ້ວນີ້. ນີ້. 3 ແສນ. ຫັ້ນ ພີ່ນ້ອງເອີຍເນາະ ສະເພາະເຫຼົ້າຂາວນັ້ນກໍ 3 ແສນແລ້ວເນາະ ແລ້ວກໍພວກປາກະປົງກະປ໋ອງ ພວກຢາຊົງຢາສູບ ຢາສີພົງສີຟັນ ກະຕົ້ມຂະໜົມອີກ ໂອ້ຍ ປະມານ 2 ລ້ານ 3 ລ້ານພຸ້ນແລ້ວອັນນີ້ເນາະ. ຕົ້ນທຶນເພິ່ນນີ້ ໝາກພິກລາວກໍຫ້ອຍເປັນອັນນັ້ນຢູ່ພີ່ນ້ອງເອີຍ. ໂອ້ຍ ມີຮູບອັນນີ້ພີ່ນ້ອງເນາະ. ວ້າ ຮູບງາມເດ້ນີ້. ໃຜອັນຖ່າຍມາໃຫ້ນີ້ລູກ? ບ່າວມັນຖ່າຍ. ເພິ່ນ FC ເພິ່ນກັອບມາໃຫ້ຕາເບິ່ງເນາະ. FC ຈາກຂອນແກ່ນເພິ່ນວ່າຝາກມາໃຫ້ນີ້. ແມ່ນ. ພີ່ນ້ອງເອີຍເນາະ. ເອົາ ຂາຍດີຢູ່ບໍ່ເອື້ອຍ? ຂາຍດີບໍ່ແຕ່ລະມື້? ໄດ້ມື້ຈັກພັນສະເລ່ຍເບິ່ງ ປະມານວ່າ? ມື້ໄດ້ 50 ພັນ ມື້ກໍບໍ່ໄດ້ ມື້ກໍໄດ້. ຂາຍຢູ່ບ້ານນອກ. ເພາະວ່າມັນ ເພິ່ນກໍຈັກຊິເອົາເງິນມາໃສຊື້ເນາະ. ນ້ອງໝວຍ ມາທົດສອບເບິ່ງຢູ່ ອັນ ສົມມຸດວ່າແມ່ເຈົ້າບໍ່ຢູ່ ເຈົ້າຂາຍເປັນບໍ່? ເປັນ. ເປັນຢູ່. ສົມມຸດວ່າອ້າຍ ອັນ ຊິຊື້ ອັນ ນ້ຳສົ້ມນີ້ເທົ່າໃດ? 10 ພັນ. ຂວດ 10 ພັນ. ເປັບຊີ? ເປັບຊີ 15. ເປັບຊີ 15. ປາກະປ໋ອງ? 13. ສະປອນເຊີ? ສະປອນເຊີບໍ່ຮູ້. ສະປອນເຊີກໍ 12 ເນາະ. ໂດຍ. ອ້າຍກໍຍັງຮູ້. ໂອ້ຍ ພີ່ນ້ອງ ແລ້ວກັນ ຊິບໍ່ໄດ້ ນີ້ແຫຼະແມ່ຊື່ສະປອນເຊີ. ໂອ້ ລາວຍັງບໍ່ຮູ້ລາຄາ. ຍັງ ມາພີ້ ມາພີ້ ມາໃກ້ໆ ຮ້ານຄ້າພີ້ເຮີ້ຍ. ທົດສອບເບິ່ງນີ້ພີ່ນ້ອງເນາະ. ໂອ້ຍ ເປີດຮ້ານຄ້າໃຫ້ເພິ່ນ. ເອົາ ມີບໍ່? ມີ ມີຢູ່ເນາະ ນີ້ເດ້ພີ່ນ້ອງເອີຍ. ບໍ່ແມ່ນອ້າຍເອົາມາໃຫ້ມື້ນັ້ນນີ້ ມາເປີດອັນຮ້ານຄ້າຂາຍຊ້ຳບໍ່ຈັກບໍ່? ແມ່ນບໍ່? ແມ່ນ. ລາວເອົາມາຕໍ່ຍອດພີ່ນ້ອງເອີຍເນາະ ທາງອັນພໍ່ໃຈດີເພິ່ນເອົາມາໃຫ້ມື້ກ່ອນ ເພິ່ນເອົາມາຕໍ່ຍອດເນາະ. ເປັນອັນຮ້ານນ້ອຍໆໜຶ່ງພີ່ນ້ອງ ຮ້ານເຮືອນລາວເນາະ. ທຳຄວາມຮູ້ຈັກກັນອີກກ່ອນມື້ນີ້ພີ່ນ້ອງເອີຍເນາະ. ມື້ກ່ອນນັ້ນກະມາຄັ້ງແລກມື້ນັ້ນເນາະ ແລ້ວກະເຮັດໃຫ້ FC ຫຼາຍຄົນເນາະ ຢາກໃຫ້ມາຫາອີກເນາະ. ໂດຍ. ເພິ່ນບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າອອກແຫຼະ. ເນາະ ເພາະວ່າອັນໂຮງຮຽນບ້ານເຈົ້ານີ້ ອັນຮອດ ປ. ຫຍັງ? ປ.5. ໄດ້ແຕ່ ປ.5. ສົມມຸດວ່າຊິຂຶ້ນ ມ. ຮຽນ ມ. ຮຽນຫຍັງນີ້ ໄປຮຽນຢູ່ໃສ? ຮຽນຢູ່ບ້ານດົງ. ພຸ້ນ ອອກນອກພຸ້ນ ບ້ານດົງເຊໂປນ. ອໍ ເພື່ອຊິອອກໄປຮອດເນາະ. ສົມມຸດວ່າຂີ່ລົດໄປຕີນຮົ່ວ ແລ້ວ ແລ້ວບໍ່ໄດ້ຮຽນຊ້ຳເນາະມື້ນັ້ນ. ໂດຍ. ກໍເລີຍຢ່າບາດນີ້ ມັນໄກເນາະ. ພີ່ນ້ອງເອີຍ ເອົາ ດຽວມື້ນີ້ລາວບ່າວມາ ລາວບ່າວຊິອຸດໜູນຮ້ານນ້ອຍຊ່ອຍເນາະ. ມີງົບຢູ່ 100,000 ເຈົ້າຊິຂາຍຫຍັງໃຫ້ອ້າຍ? ເອົາ ຄິດວ່າຢາກຂາຍຫຍັງ? ຈັດມາໂລດ ມາ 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 ຊິຊື້ຊ່ອຍ ມາ ຊິຊື້ຊ່ອຍ. ມີງົບ 100,000 ເດີ 100,000 ກີບ ໄລ່ເບິ່ງຢູ່. ໄດ້. ອ້າຍຊື້ ອ້າຍຢາກກິນນຳຫຍັງ? ບໍ່ ເອົາມາໂລດ ອັນໂຕໃດເຈົ້າຢາກຂາຍ ມາ. ອັນນີ້ລາວບ່າວຊື້ຊ່ອຍ ເອົາຊື້ຊ່ອຍຮ້ານຄ້າເຈົ້າເດີ ຈັດມາໂລດ ດຽວລາວບ່າວຊິເອົາໄປແຈກ. ເອົາອີ່ຫຍັງເນາະ ເບິ່ງໆ ຂະໜົມກໍໄດ້ ເອົາ ພຸ້ນ ຂະໜົມນັ້ນຖົງເທົ່າໃດ? ເອົາໄນໄປ. 2,000. ຖົງ 2,000 ເບິ່ງຢູ່ ໄລ່ເບິ່ງຢູ່ ເບິດຫັ້ນເທົ່າໃດລູກ? ເອົາ ເໝົາຊ່ອຍຜູ້ສາວເພິ່ນມື້ນີ້ພີ່ນ້ອງເອີຍເນາະ. 70 ບາດ. ໄລ່ເບິ່ງ ໄລ່ເບິ່ງ ແລ້ວຢ່າເຮັດໃຫ້ ຢ່າໃຫ້ຂາດທຶນເດ້. 60. 60 ອັນດຽວນີ້ກໍເບິດ 60 ແລ້ວ ຍັງອີກ 40 ບາດນີ້ ເອົາຫຍັງ? ອີກ 40 ພັນ ເອົາເປັນພວກຂະໜົມກໍໄດ້ ລາວບ່າວຊິໄປຢາຍໃຫ້ອັນເດັກນ້ອຍເນາະ. ກົດລົງມາເລີຍ. ພີ່ນ້ອງເນາະ ຮ້ານຄ້ານ້ອງໝວຍມື້ນີ້. ຮ້ອນເນາະ ເຮືອນລາວເນາະ. ໂດຍ. ເພາະວ່າມັນຕ່ຳ ສັງກະສີຕ່ຳແລ້ວ ມັນກໍເຮັດໃຫ້ມັນຮ້ອນເນາະ. ມາ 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 ຈັດມາ ຈັດມາ ມື້ນີ້ພີ່ນ້ອງເອີຍເນາະ ເໝົາຊ່ອຍຮ້ານນ້ອຍ ຄອຍລູກຄ້າເພິ່ນ ຊື້ຂອງຊ່ອຍ. ນ້ອງມອມຢູ່ເນາະ ມື້ນີ້ເນາະ? ຢູ່. ໂອເຄ. ໂອ້ຍ ເງິນ 100,000 ຄືໄດ້ຫຼາຍແທ້ບາດນີ້ພີ່ນ້ອງເອີຍ. 100,000 ກີບຄືໄດ້ຫຼາຍຢ່າງແທ້ອັນນີ້ເນາະ ຂະໜົມ. ໂອ້ ໄດ້ ໄລ່ເບິ່ງຄັກເດີ ຢ້ານຊຸມເຈົ້າຫຼຸບທຶນເດີເນາະ. ບໍ່ຫຼຸບເນາະ. ໂອເຄ ໄດ້ຂະໜົມ ໄດ້ ໂອເຄເນາະ. ອັນ ໂອ້ຍ ເບິ່ງໄປເບິ່ງມາ ລູກກັບແມ່ຄືສ່ຳກັນ. ໄປນັ່ງຮຽງກັນເບິ່ງຢູ່ ອັນນ້ອງ ແມ່ນຢູ່ບໍ່ອັນນີ້ເນາະ? ບໍ່ແມ່ນເກັບອັນນ່າລູກມາລ້ຽງຊື່ໆໄປຈັກອັນນີ້ເນາະ ບໍ່? ໃຫ້ອັນ FC ເບິ່ງແດ່ພີ່ນ້ອງເນາະ ແນມເບິ່ງກ້ອງເດີເນາະ. ອັນນີ້ແມ່ເດີ ຜູ້ຊ້າຍມືນີ້ພີ່ນ້ອງເອີຍ ອັນນີ້ຜູ້ເປັນລູກເນາະ. ໂດຍ. ລູກກົກເນາະ. ລູກກົກເອົາຜົວແລ້ວ. ລູກກົກເອົາຜົວແລ້ວ. ກາງນີ້. ອັນນີ້ລູກທີສອງ. ລູກທີສາມ. ທີສາມ. ເອົ້າ. ທີສອງກໍຢູ່ບ້ານໃຕ້ ຢູ່ບ້ານນາງຕ້ອຍ ໂຊກເດ້. ບ້ານໄອ້ໂຊກກັບນາງຕ້ອຍ. ເປັນຜູ້ຍິງເບິດເນາະ. ເອື້ອຍກົກກັບຜູ້ຍິງ ເອື້ອຍທີສອງກັບຜູ້ຍິງ ຜູ້ທີສາມກັບຜູ້ຍິງ. ຜູ້ກົກຜູ້ຊາຍ. ເອົາ ຜູ້ກົກຜູ້ຊາຍ. ສະແດງວ່າເຈົ້ານີ້ເອົາຜົວແຕ່ນ້ອຍຢູ່ຊະແຕ່ກີ້ເນາະ? ແຕ່ອາຍຸ 16 ປີ. ອໍ 16 ປີນີ້ເອົາຜົວແລ້ວ. ອີຫຼ້າເພິ່ນຈັກປີລະ? 14. 14. ສະແດງວ່າເນາະ 16 ຜູ້ທີໜຶ່ງນີ້ 15 ນີ້ເນາະ ຜູ້ອັນລູກສາວຜູ້ທີ່ນັ້ນນີ້ ເອົາຜົວຕັ້ງແຕ່ ເບິ່ງບໍ່ອອກເລີຍພີ່ນ້ອງເອີຍເນາະ ລູກກັບແມ່ສ່ຳກັນເນາະ. ນີ້ອັນ ດຽວຊິຖ່າຍໃຫ້ FC ເພິ່ນເບິ່ງເນາະ. ນີ້ ຂອບໃຈຫຼາຍໆ ມື້ນີ້ອັນມາອຸດໜູນຊ່ອຍເນາະ. ຂອບໃຈລູກຊື້ຊ່ອຍແມ່. ກິນເຂົ້າກັບຫຍັງມື້ນີ້? ບໍ່ມີ ບໍ່ມີອາຫານ. ແລ້ວກັນພີ່ນ້ອງເອີຍເນາະ. ຕອນແລງນີ້ແມ່ຊື້ປານິນໄປເອົາຢູ່ບ້ານໂອງ. ແມ່ໄປຫຍັງມື້ນີ້? ໄປຊື້ເຄື່ອງນີ້ແຫຼະ. ໂອ້ ເຕີມເຄື່ອງ. ໂດຍ. ລົງທຶນຈັກແສນມື້ນີ້? ມື້ນີ້ 5 ແສນ ໄປຈ່າຍເງິນວຽດຕິດໜີ້. ອໍ ຕິດໜີ້ເພິ່ນນຳ. ຕິດໜີ້ 5 ແສນ. ໂອ້ ຊື້ 5 ແສນ ເປັນລ້ານໜຶ່ງ. ເບິດເງິນລ້ານໜຶ່ງມື້ນີ້ ຈ່າຍໜີ້ 5 ແສນ ແລ້ວກໍລົງທຶນເຂົ້າຮ້ານ 5 ແສນ. ໂອ້ຍ ຊື້ຫຼາຍກໍບໍ່ມີເງິນຫຼາຍລູກເອີຍ ຊື້ ເນາະ ຊື້ມາເທື່ອເລັກເທື່ອໜ້ອຍເນາະ ເອົາຕໍ່ເຕີມໄປພີ່ນ້ອງເອີຍເນາະ. ມີລະບົບມີນັ້ນ ແລ້ວກະເຮົາຂາຍໄດ້ ແລ້ວກະຈັ່ງເຕີມມາເທື່ອເລັກເທື່ອໜ້ອຍເນາະ. ເຊື່ອວ່າສັກມື້ເນາະ ອາດຈະເປັນຮ້ານຄ້າທີ່ໃຫຍ່ເນາະ. ບັດພຸ້ນແຫຼະ ລູກເຕົ້າໄດ້ລູກໄດ້ຜົວພຸ້ນແຫຼະ ຈັ່ງເອົາເງິນຄ່າດອງເນາະ ມາເປີດຮ້ານຄ້າໃຫ້ມັນໃຫຍ່ກວ່ານີ້ເດີເນາະ. ມື້ນີ້ມາອຸດໜູນຊ່ອຍພີ່ນ້ອງ ກັບມາຫາຄອບຄົວ ອັນນີ້ເພິ່ນໄດ້ລູກນ້ອຍເນາະ ເຮືອນໃກ້ເຈົ້ານີ້ເນາະ ຫຼັງຄາລາວຮົ່ວ. ປ້າໂທ້ເນາະ ຝົນຕົກນີ້ກໍບໍ່ເວົ້າແລ້ວຫັ້ນພີ່ນ້ອງເອີຍ. ອັນພີ່ນ້ອງເຈົ້າບໍ່ຢູ່ນີ້? ພີ່ນ້ອງໝົດ. ອັນນ່າ ຊື່ນ້ອງອີ່ຫຍັງເກາະເມື່ອກີ້ນີ້ພີ່ນ້ອງເອີຍ ເພິ່ນໄດ້ລູກໃໝ່. ວາດ. ເນາະ ກະຕາຍ ອັນສົງສານເພິ່ນ ອັນນັ້ນກໍໄດ້ພີ່ນ້ອງເອີຍເນາະ. ຫຼັງຄາລາວຮົ່ວ ເອົາຜ້າກັ້ງໄວ້ຊື່ໆເນາະ ຍາມຝົນຕົກນີ້ ໂອ້ຍ ປຽກເບິດແລ້ວເຮືອນເນາະ. ນີ້ນະ ນີ້ເຮືອນຫຼັງໃກ້ໆ ແມ່ນບໍ່? ຫຼານເຮົານີ້ແຫຼະ. ຫຼານເຈົ້າບໍ່? ເອົາອັນນ່າ ຖົງຍັງຊີບຊ່ອຍເພິ່ນ ອັນນັ້ນກໍໄດ້ພີ່ນ້ອງເອີຍເນາະ. ເອົ້າ ມື້ນີ້ບໍ່ມີຫຍັງມາຕ້ອນຊ້ຳເນາະ ມີແຕ່ມາອຸດໜູນຊ່ອຍຊື່ ໆ. ໂດຍ. ບໍ່ເປັນຫຍັງ. ມື້ໜ້າມື້ໃນຊິມາອຸດໜູນຊ່ອຍໃໝ່ເດີ. ເນາະ ບຸກລົງລຸຍປ່າເຂົ້າມາມື້ນີ້ກໍໄດ້ພີ່ນ້ອງ ບໍ່ມີສັນຍານເນາະ. ໂດຍ. ບໍ່ມີ. ເວລາເຈົ້າດິນໂທລະສັບໄດ້ສະ ເຮັດນີ້ໃດ? ຂຶ້ນພູ. ຂຶ້ນພູ. ບາງບ່ອນກໍມີ ມີຢູ່. ຜູ້ບ່າວໂທມາກໍແລ່ນຂຶ້ນໄປຮັບຢູ່ພູພຸ້ນແຫຼະຊັ້ນເນາະ. ອໍ ສ່ວນຫຼາຍອັນມີຜູ້ບ່າວທາງໃດມາດິນ ໂທມາດິນນຳ? ບໍ່ມີ. ຜູ້ບ່າວ ຫຼິ້ນນຳ ຍັງນ້ອຍຢູ່ເນາະ. ຍັງນ້ອຍຢູ່ ທຳອັນນັ້ນຢູ່ພີ່ນ້ອງເອີຍ. ຫຼິ້ນນຳໝູ່ນຳເອື້ອຍນ້ອງ. ສົມມຸດວ່າມີພໍ່ໃຈດີເພິ່ນໂທມາດິນມາຫຍັງນຳເດ້ຊະ ແລ່ນໄປຮັບຢູ່ພູພຸ້ນ. ຢູ່ເຮືອນນ້າບ່າວກໍມີ. ມັນຫາກມັນບໍ່ແຮງເນາະ. ມີເລັກໆນ້ອຍໆ ວ່າຊັ້ນຊະ. ເອົາຂະໜົມໄປກິນ ເຮົາຊື້ມາກິນນີ້ຊ່ອຍເພິ່ນ. ໂອ້ຍ ເດັກນ້ອຍຖ່າຍບໍ່ໄດ້ເນາະ. ເອົ້າ ເອົາໄງ. ເອົາເບິດ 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 ເດີ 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 ເນາະ ຖ່າຍເດັກນ້ອຍໄປ ອັນນັ້ນບໍ່ໄດ້ພີ່ນ້ອງເອີຍ. ນ້ຳນີ້ເຈົ້າເອົາຂຶ້ນມາເປັນຊີ້ບໍ່? ນ້ຳມັນເອົາມາໃຫ້ມື້ນັ້ນເບິດແລ້ວບໍ່? ໝົດ. ໝົດລະ. ຫຼາຍຄົນກິນ. ໂອ້ ຫຼາຍຄົນນີ້ກໍຕ້ອງຈົນເຕັມເປົານີ້. ເພິ່ນມາດິນມາແອ່ນນຳກະ ນ້ອງມາດິນ ກໍຕ້ອງເອົານ້ຳສະອາດຮັບເພິ່ນ ໃຫ້ກິນໂລດ. ຕົວເອງນີ້ກິນນ້ຳພູເອົາ. ໂອ້ ໝູ່ມາດິນນຳ ມັນເອົານ້ຳສະອາດໃຫ້ເພິ່ນກິນເບິດເນາະ. ເອົາ ຊື້ມາໃຫ້ຫ້າແພັກຄາວດຽວພີ່ນ້ອງເອີຍເນາະ. ເພາະວ່ານ້ຳຍໍຜູ້ຍໍຄົນມັນຈັ່ງອັນນັ້ນເດ້ເນາະ. ອັນພາລະບ່າວຍ່າງໄປເບິ່ງອັນນັ້ນເດ້ເນາະ ນ້ຳພູໝ່ອງເຈົ້າກິນນະ ມັນມາ ເອົາມາແບບໃດເນາະ. ໄປ ໄປເບິ່ງແດ່ໜ້ອຍໜຶ່ງເນາະ ໄດ້ບໍ່? ໄດ້. ຢາກເຫັນໝ່ອງນ້ຳພູ ໝ່ອງນ້ອງເພິ່ນກິນນ້ຳຫັ້ນນະພີ່ນ້ອງເອີຍເນາະ. ໂອ້ ອໍ ອັນນີ້ກໍຕຳເນາະ ກົວຕຳເລີຍພີ່ນ້ອງເອີຍ. ເນາະ ເອົາບຸກຮ້ານຄ້ານ້ອງເພິ່ນມື້ນີ້ເນາະ ຢູ່ເຮືອນນີ້ແຫຼະ ວ່າຊັ້ນຊະ. ມັນເປັນນີ້ແຫຼະ ນ້ຳພູ ນ້ຳພູໝ່ອງເຈົ້າເວົ້ານະເນາະ. ຢູ່ນີ້ບໍ່? ໂດຍ. ເອີຍ ອັນນີ້ເດ້ຊັ້ນ? ນ້ຳລິນ ນ້ຳແຕ່ພູຄືກັນແຫຼະ. ໃສ່ພູຄືກັນອັນນີ້ກະ. ອໍ ແຕ່ວ່າເພິ່ນເອົາເຮັດໃດ ອັນນີ້ເພິ່ນເອົານີ້ອັດໄວ້ຊື່. ອໍ ເຂົາເປີດໄວ້ຕິ. ເອີ ເຮົາເອົາອັນນັ້ນມາໂຕ່ງໄວ້ບໍ່ໄດ້ບໍ່ລູກ? ຮະ? ເອົາແບບວ່າ ອຸ້ຍ ໂອ້ຍ ເອົ້າ ເຈົ້າເຮັດໃດມັນແຫ້ງ? ນີ້ເຮົາເປີດອັນນີ້ມັນກໍແຫ້ງ. ອໍ ຕ້ອງເປີດຕົວນີ້. ອໍ ມັນມີບ່ອນເປີດຢູ່. ໂອ້ຍ ບໍ່ມີອັນກະຖັງໃຫຍ່ໆມາໂຕ່ງໄວ້ບໍ່? ບໍ່ມີ. ໂອ້ຍ ເນາະ ແບບວ່າມັນກະໄຫຼເບິດມື້ເບິດເວັນນີ້ແຫຼະເນາະ. ໂດຍ. ຖ້າມີກະຖັງແບບວ່າເປັນອ່າງໃຫຍ່ໆມາໃສ່ນີ້ກໍພໍໄດ້ຄູ່ຄົນມາຕັກອາບກໍໄດ້ຄືກັນເນາະ. ກິນຢູ່ນີ້ ນ້ຳກິນນະ? ໂດຍ ກິນຢູ່ນີ້ ອາບຢູ່ນີ້. ກິນຢູ່ນີ້ ອາບຢູ່ນີ້. ຄ່ຳມາເຈົ້າກໍມາອາບຢູ່ນີ້ບໍ່ກາງຄືນ? ເອົ້າ ມັນບໍ່ໄດ້ມີອັນນັ້ນບໍ່? ບໍ່ໄດ້ມີອີ່ຫຍັງບັງບໍ່ຊັ້ນ? ບໍ່ໄດ້ມີແນວກັ້ງບໍ່? ບໍ່ມີ. ອາບແບບຊີ້ເລີຍ. ຢູ່ພີ້ເນາະ ເພິ່ນເກັບໄວ້ຢູ່ແບບນີ້ເນາະ. ນີ້ອັນ ມາແກ້ວລູກ. ລະວັງ ລະວັງເຂົາຖ່າຍນີ້ເດີ. ເພິ່ນເອົາ ອ່ະເນາະ ດຽວມື້ນີ້ກະມາໄວໄປໄວແດ່ ເພາະວ່າບ່າວຈັນຊິພາອອກນອກເນາະ ຢ້ານມັນຄ່ຳ. ໂດຍ. ເນາະ ກາງຄ່ຳກາງຄືນໄປຫຼິ້ນ ພາກັນໄປຫຼິ້ນໃສ? ໄປຫຼິ້ນບໍ? ມີແຕ່ຢູ່ເຮືອນຫຼັງນີ້ ມັນມີສັນຍານກໍເລີຍຂຶ້ນໄປນັ່ງຢູ່ຫັ້ນ. ເອົ້າ ມີໝ່ອງຫຼິ້ນທາງອື່ນບໍ່? ແບບວ່າບ້ານອື່ນມັນຫຍັງຊິໄປບໍ່ກາງຄ່ຳມາ? ມືດແລ້ວກໍບໍ່ໄປໃສໄດ້ເນາະ. ໂດຍ. ເຄີຍອອກໄປຂ້າງນອກໄກສຸດນັ້ນບ້ານຫຍັງ? ເຄີຍໄປໄກທີ່ສຸດເລີຍ? ບໍ່ເຄີຍ. ມີແຕ່ບ້ານດົງນີ້? ມື້ນັ້ນກໍໄປເມືອງນອງ. ອໍ ໄປເມືອງນອງ. ອໍ ເມືອງນອງຫັ້ນໄກສຸດແລ້ວ. ສະຫວັນພຸ້ນໄປບໍ່? ເຄີຍໄປບໍ່? ບໍ່ເຄີຍ. ບໍ່ເຄີຍຈັກເທື່ອ. ສະແດງວ່າງານບຸນງານຫຍັງກໍບໍ່ໄດ້ອອກໄປຫຼິ້ນນຳໝູ່ເດ້ນີ້? ບໍ່. ຢູ່ແຕ່ບ້ານ. ພີ່ນ້ອງເອີຍເນາະ ຢູ່ປ່າເຂົ້າມານີ້ປະມານ 20 ກວ່າກິໂລ ພີ່ນ້ອງເອີຍເນາະ ເດີນທາງເຂົ້າມາກວ່າຊິຮອດ. ກະມາພົບມາພໍ້ນ້ອງເພິ່ນວ່າຊັ້ນຊະ ຍິນດີທີ່ໄດ້ຮູ້ຈັກກັນເດີນ້ອງເດີ. ໂດຍ. ເອົາ ມື້ນີ້ທາງບ່າວຈັນອຸດໜູນເຈົ້າສ່ຳນີ້ກ່ອນ ມື້ໜ້າຊິມາອຸດໜູນໃໝ່ເນາະ. ໄປ ສະບາຍດີເນາະ. ສະບາຍດີ. ເອົາ ພີ່ນ້ອງເອີຍເນາະ ເອົາ ນ້ອງໝວຍ ອາຍຸ 14 ປີ ພີ່ນ້ອງເອີຍເນາະ ກະຢູ່ບ້ານລະເຕືອງເນາະ ເຄືອງໃຈ. ມາຫານ້ອງເພິ່ນຄືເກົ່າ ມື້ນີ້ມາຫຼິ້ນນຳນ້ອງເພິ່ນເນາະ. ຂໍອັນໄມຄືນແດ່ເນາະ. ເນາະ ໂອເຄ ດຽວມື້ໜ້າຊິມາຫຼິ້ນນຳໃໝ່ເດີ. ໂອເຄ ໄປ ພີ່ນ້ອງເອີຍເນາະ ໄປ. ອັນນ້ອງ ອັນອ້າຍຊື້ອັນນີ້ ຊື້ນີ້ນຳແມ່ຕູ້ເພິ່ນ ເພາະວ່າອ້າຍບໍ່ໄດ້ ອັນ ບໍ່ມີໝ່ອງເຮັດກິນ ຊິຝາກອັນໃຫ້ເຈົ້າເອົາໄວ້ກິນເດີ. ນີ້ ປຶບ ນີ້ລູກ ແມ່ເອົາໄວ້ໃຫ້ເຈົ້າໃຫ້ກິນເດີເນາະ. ບໍ່ ຊື້ຊ່ອຍຍາຍເພິ່ນພ້ອມຫັ້ນ. ອ່ະ ໃນອັນ ເສຍເງິນເທົ່າໃດແລ້ວ. ໂອ້ຍ ເນາະ ບໍ່ເປັນຫຍັງ ເອົາໄວ້ໃຫ້ກິນເດີ. ໂດຍ ເອົາໄວ້ກິນເລີຍພີ່ນ້ອງເອີຍ. ຂອບໃຈລູກເອີຍ. ໝາກອຶກັບອັນຂີງ ແລ້ວກະຍອດໝາກ ຍອດໝາກອຶ ຍອດໝາກອຶເນາະ ຊ່ອຍຍາຍເພິ່ນເມື່ອກີ້ນີ້ພີ່ນ້ອງ ກໍເລີຍເອົາໃຫ້ນ້ອງໝວຍເລີຍເນາະ. ອັນນີ້ຂອງບ່າວຈັນຊື້ເນາະ. ໂອເຄ ມາ ພີ່ນ້ອງເອົາໄປແຈກຈ່າຍໃຫ້ນ້ອງໆຕໍ່ກ່ອນ ງົບ 100,000. ສ່ວນຫຼາຍເພິ່ນນິຍົມເອົາຂະໜົມຫວຽດເນາະ ເອົາມາຂາຍ ເພາະວ່າມັນຊິຖືກແດ່ເນາະ ຮ້ານຄ້າເຈົ້າເນາະ. ໂອເຄ ບາຍບາຍ ບາຍບາຍເນາະ ບາຍບາຍເດີ. ມື້ໜ້າຊິມາຫຼິ້ນນຳໃໝ່ເດີ. ໄປພີ່ນ້ອງເອີຍເນາະ. ໂອເຄເນາະ ມື້ນີ້ກະມາແອ່ນນ້ອງເພິ່ນຄືເກົ່າພີ່ນ້ອງເອີຍເນາະ. ກະມາຫຼາຍຄອບຄົວຢູ່ມື້ນີ້ພີ່ນ້ອງເອີຍ. ພົບພໍ້ກັນໃໝ່ອີກແລ້ວກັນເນາະ. ຄລິບນີ້ທາງບ່າວຈັນຂໍໂຕລາອີກກ່ອນພີ່ນ້ອງເອີຍ. ພົບກັນໃໝ່ອີກເດີຄລິບໜ້າ. ຄລິບນີ້ຂອບພະຄຸນຫຼາຍໆເນາະ ມາທັກທາຍສະບາຍດີຢູ່ບ້ານນ້ອງໝວຍເພິ່ນມື້ນີ້ເນາະ ມາຫຼິ້ນນຳພີ່ນ້ອງເອີຍເນາະ. ມື້ໜ້າຊິມາຫານ້ອງເພິ່ນໃໝ່. ຜູ້ໃດເນາະຢາກໃຫ້ມາຫານ້ອງເພິ່ນອີກກໍຕິດຕໍ່ໄດ້ພີ່ນ້ອງເອີຍເນາະ. ຍິນດີທາງບ່າວຈັນເນາະ. ໄປກ່ອນມື້ນີ້ ສະບາຍດີ.